ເອົາ ທຸກຄົນເນາະ ສຳລັບຄລິບນີ້ກໍຊິພາໄປເບິ່ງບັນຍາກາດໃນງານດອງເນາະ. ສະນັ້ນໄປ ເຂົ້າໄປເລີຍ ບ້ານດົງໜໍ່ໄມ້ເນາະ. ຮອດງານແລ້ວເນາະ ຖືວ່າເກັບພາບກ່ອນການກະກຽມເນາະ ອາຫານເພື່ອຮັບຕ້ອນແຂກມື້ອື່ນ. ມື້ອື່ນຈະເລີ່ມປຸງໜຶ້ງເຂົ້າແຕ່ເຊົ້າເນາະ ສຳລັບມື້ອື່ນ. ຂ້ອຍກໍໄດ້ມາຮອດແລ້ວເນາະ ສະນັ້ນນ້ອງຊາຍວ່າຊິປີ້ງຊີ້ນສູ່ກິນເດີ. ນີ້ເພິ່ນກຳລັງປີ້ງຊີ້ນ ປີ້ງຊີ້ນແລ້ວກໍກິນເຂົ້າກິນນ້ຳເນາະ. ຂ້ອຍມາຮອດກໍປະມານ 5 ໂມງແລ້ວ. ສະນັ້ນບັນດາເອື້ອຍເພິ່ນກໍກະກຽມສ່ວນປະສົມຕ່າງໆເນາະ. ສະນັ້ນຂ້ອຍຊິໄປເຜົາໜັງບັດນີ້. ເອົາ ຖືວ່າຂັ້ນຕອນເຜົາໜັງເນາະ ຄິດວ່າມາບໍ່ທັນແລ້ວ ໂອ້ຍວ່າ ມາຊ້າດີກວ່າບໍ່ມາມື້ນີ້ເນາະ. ຖືວ່າຄັກອີ່ຫຼີການເຜົາໜັງເນາະ. ເຂົ້າປຸ້ນກໍຫຼາຍໝື່ນເນາະ ເພິ່ນກະກຽມເນາະ ຫຼັງຈາກໄປເກັບໄວ້ເນາະ ຕອນນີ້. ຂັ້ນຕອນກຽມນ້ຳຍຳເນາະ ຊິເຮັດຍຳແຊບໆ. ທາງບັນດາເອື້ອຍເພິ່ນກຳລັງປຸງກະດູກເນາະ ຈະອົບສອງໝໍ້ໃຫຍ່ໆ. ສຳເລັດໜ້າຕາເປັນຈັ່ງຊີ້ແຫຼະ ນ້ຳຍຳ. ໂທ້ ຈີດເປັນຈີດເລີຍບັດນີ້. ດຽວຈັ່ງເອົາພຸ້ນອີກ. ເມຍກໍຢູ່ໃຕ້ ຜົວກໍຢູ່ເໜືອ ຢູ່ເໜືອ. ໃຫ້ເພິ່ນແລ້ວ ເພິ່ນອັນນັ້ນກ່ອນ. ສອງຮອບບໍ່? ເອົາຈັກແປດຮອບ. ສະຫຼຸບເນາະ ມ້າງຫົວງົວມື້ນີ້. ມື້ນີ້ເກັບດູກ ເກັບດູກ. ໃສ່ບໍ່ໄດ້ເນາະ ເນາະ ເປີດຕະຫຼອດ. ເກັບດູກ ເກັບດູກ ເກັບດູກມື້ນີ້.